ຕົວຊາຍໜຸ່ມສອງຄົນ ກໍ່ເຫດລັກຕັດສາຍໄຟເຍືອງທາງ ພ້ອມຂອງກາງ ມາດຳເນີນຄະດີ. ປ້ອງກັນຄວາມສະຫງົບແຂວງອຸດົມໄຊລາຍງານວ່າ ວັນທີ 22 ທັນວາ 2025 ຜ່ານມານີ້ ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນປ້ອງກັນຄວາມສະຫງົບແຂວງອຸດົມໄຊ ໄດ້ຮັບລາຍງານໃຫ້ຮູ້ວ່າ ໃນທ້າຍເດືອນພະຈິກ 2025 ມີຄົນບໍ່ດີຈຳນວນໜຶ່ງເຄື່ອນໄຫວລັກຊັບ ຕັດສາຍໄຟເຍືອງທາງ ຢູ່ເຂດເທດສະບານເມືອງໄຊ ແຂວງອຸດົມໄຊ ເສຍຫາຍຫຼາຍຈຸດ. ມາຮອດວັນທີ 28 ພະຈິກ 2025 ຈຶ່ງສາມາດກັກຕົວເປົ້າໝາຍລັກຊັບໄດ້ສອງຄົນ ຊື່ທ້າວພິກ ອາຍຸ 30 ປີ ອາຊີບກຳມະກອນ ຢູ່ບ້ານລ້ອງກໍ່ເດື່ອ ເມືອງໄຊ ແລະ ທ້າວທອງເພັດ ຫຼື ນ້ອຍ ອາຍຸ 33 ປີ ອາຊີບກຳມະກອນ ຢູ່ບ້ານເຈງ ເມືອງໄຊ ແຂວງອຸດົມໄຊ ພ້ອມຂອງກາງ ສາຍໄຟສາມເສັ້ນ ຍາວ 73 ແມັດ ມາດຳເນີນຄະດີ. ຜ່ານການສືບສວນສອບສວນ, ພວກກ່ຽວໄດ້ຮັບສາລະພາບວ່າ ໄດ້ມີເຈດຕະນາເຄື່ອນໄຫວລັກຕັດສາຍໄຟເຍືອງທາງຕາມຂໍ້ກ່າວຫາແທ້. ຕໍ່ເຫດການດັ່ງກ່າວ, ປັດຈຸບັນທາງເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອນຳຈັບກຸ່ມແກ້ງຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ.